ກໍຖືວ່າເປັນອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມມາຫຼໍ່ເບົາພະພຸດທະຮູບ ນີ້ເພິ່ນຫຼໍ່ເບົາ ເພິ່ນເປົ່າອົກຊີນ ຈະມີພະພຸດທະຮູບເພິ່ນອົງໃຫຍ່ ເພິ່ນເອົາເຂົ້າມາກ່ອນ ກໍ່ສ້າງສິມ ນັ້ນກໍຄືມີວັດຈອມທອງພີ່ນ້ອງ ວັດຈອມທອງຂຶ້ນກັບບ້ານສວນມວນ ເມືອງສີສັດຕະນາກ ນະຄອນຫຼວງ. ສະບາຍດີ ພົບກັນເຊັ່ນເກົ່າເຊັ່ນເຄີຍພີ່ນ້ອງ ຕິດທີ່ທີມງານຊ່ອງຢູທູບສະຫວັນບັນນາ ຈະນຳພາທ່ານຜູ້ຊົມໄປຮັບຊົມໜຶ່ງບັນຍາກາດທີ່ສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ ນັ້ນຄືວັດໂພນສະອາດ ທີ່ຂຶ້ນກັບບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າມາຢືນຢູ່ແຄມທາງຖະໜົນ ແຄມຖະໜົນໃກ້ສວນພົມວິຫານ ນີ້ບ້ານໂພນສະອາດ ທີ່ທ່ານຜູ້ຊົມເຫັນນັ້ນກໍແມ່ນໄປຈົນຮອດພຸ້ນແຫຼະ ຄ້ອຍໂພນເຄັງ. ສ່ວນປາຍທາງເບື້ອງນີ້ກໍຈະໄປສອດປະຕູໄຊ ນີ້ເຫັນບໍ່ ຄືທ່ານຜູ້ຊົມເຫັນຢູ່ໃນນີ້ ທີ່ທ່ານເຫັນຢູ່ໃນສູງໆ ຫັ້ນເປັນຕຶກ BIC Bank ຫຼືວ່າທະນາຄານ IBC ນັ້ນເອງ ທີ່ທ່ານຜູ້ຊົມເຫັນລົດແລ່ນວຸ່ນໆໆ ນີ້ກໍເປັນຖະໜົນໃກ້ສວນພົມວິຫານເດີ ອອກຈາກປະຕູໄຊມາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມ ນີ້ ເພື່ອຈະມີງານເກີດຂຶ້ນນີ້ ອີກບໍ່ພໍເທົ່າໃດ ມື້ນີ້ກໍເປັນວັນທີ 6 ເດືອນ 3 ປີ 2026 ແລະ ຍັງພຽງອີກ 2 ວັນເທົ່ານັ້ນ ເພິ່ນກໍຈະມີການເຮັດບຸນຫຼໍ່ພະພຸດທະຮູບຈຳນວນສອງອົງ ແລະ ພະປ່າສາມັກຄີ ໃນວັນທີ 8 ກົງກັບວັນອາທິດທີ່ຈະມາເຖິງນີ້. ຕອນນີ້ກໍເວລາ 12 ໂມງກວ່າໆ ຂອງວັນທີ 6 ເດືອນ 3 ປີ 2026 ພີ່ນ້ອງ ໂດຍໃຊ້ເວລາວ່າງໆ ຈະນຳພາທ່ານຜູ້ຊົມມາຮັບຊົມບັນຍາກາດການກະກຽມຫຼໍ່ພະພຸດທະຮູບຢູ່ວັດໂພນສະອາດ ຂຶ້ນກັບບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໄປພີ່ນ້ອງ ນີ້ທາງເຂົ້າງ່າຍໆເດີພີ່ນ້ອງເດີ ຢູ່ຖະໜົນໄກສອນພົມວິຫານ ໃນບ້ານໂພນສະອາດນີ້ ເຂົ້າໄປຈະມີປ້າຍຢູ່ນີ້. ບັດນີ້ເຂົ້າໄປເບື້ອງໃນວ່າຈະເປັນແບບໃດ ໄປຮັບຊົມພ້ອມໆກັນ. ໃນສ່ວນທາງເຂົ້ານີ້ກໍຈະເປັນທາງຄອນກຣີດເປັນທີ່ຮຽບຮ້ອຍພີ່ນ້ອງ ກໍຖືວ່າເປັນອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມວ່າເບື້ອງໃນຈະເປັນແນວໃດ. ທີ່ຈິງແລ້ວວັດໂພນສະອາດນີ້ ພວກຂ້າເອງມາຢູ່ວຽງກໍເກືອບ 26 ກວ່າປີລະ ບໍ່ເຄີຍເຂົ້າໄປໃນຈັກເທື່ອພີ່ນ້ອງ. ຢູ່ໃສລະບັດນີ້ ໄປເບິ່ງກ່ອນ. ຮອດນີ້ລ້ຽວ ມັນຈະລ້ຽວຂວາ. ເອີ ເຫັນແລ້ວພີ່ນ້ອງ ກໍຖືວ່າເຂົ້າມາຮອບນີ້ ເພິ່ນມີການກະກຽມຈະຫຼໍ່ພະພຸດທະຮູບສອງອົງ ໃນວັນທີ 8 ເດືອນ 3 ກົງກັບວັນແມ່ຍິງຫັ້ນແຫຼະພີ່ນ້ອງ ເພິ່ນຈະຫຼໍ່ພະພຸດທະຮູບຢູ່ໃນນີ້. ບັດນີ້ເຂົ້າໄປເບື້ອງໃນ ນີ້ຮອດວັດແລ້ວພີ່ນ້ອງ. ວັດບ້ານໂພນສະອາດ ຂຶ້ນກັບບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອ້ ມີການຕົບແຕ່ງຮຽບຮ້ອຍພີ່ນ້ອງ. ນີ້ ນີ້ ເພິ່ນມີການກະກຽມຮຽບຮ້ອຍ ເພິ່ນຈະມີການເຜາພະພຸດທະຮູບ. ເຂົ້າໄປເບິ່ງໃນເບິ່ງກະ ເອົາລົດຈອດຂ້າງໃນ. ນີ້ຮອດຮຽບຮ້ອຍແລ້ວພີ່ນ້ອງ. ນີ້ ຕອນນີ້ຂ້າພະເຈົ້າໄດ້ເຂົ້າມາຮອດວັດໂພນສະອາດເປັນທີ່ຮຽບຮ້ອຍພີ່ນ້ອງ ມາຮອດລະ. ບັດນີ້ຈະເບິ່ງ ເພິ່ນຈະມີການກະກຽມຫຼໍ່ພະພຸດທະຮູບຈຳນວນສອງອົງ ນີ້ຢູ່ໃນຈຸດນີ້ພີ່ນ້ອງ. ນີ້ເພິ່ນກໍໄດ້ກະກຽມເປັນທີ່ຮຽບຮ້ອຍລະ ເຫັນບໍ່? ກໍຖືວ່າເປັນອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ນຳພາທ່ານຜູ້ຊົມມາຮັບຊົມ. ມື້ນີ້ກໍເປັນວັນທີ 6 ເດີພີ່ນ້ອງເດີ ວັນທີ 6 ເດືອນ 3 ປີ 2026 ກໍໄດ້ມາຮອດມາເຖິງ. ນີ້ເພິ່ນກໍຈະ ນອກຈາກນັ້ນມີການຢູ່ໃນຊ່ວງກຳລັງກໍ່ສ້າງສິມ. ໂອ້ ອາໂທ້ ເລີ່ມແລ້ວເນາະ ວັນທີ 8 ໄປເລີຍເນາະ ບັດລໍໄດ້ບໍ່? ອາໂທ້ ກຳລັງສ້າງ ເຫັນແຕ່ເພິ່ນຫຼໍ່ອັນຢູ່ບ້ານຝາຍຕອນນັ້ນນະ. ເອີ ຕອນນັ້ນ ນີ້ເນາະ ກະເພິ່ນກຳລັງອັນນ່າ ກະກຽມເຕົາເປັນທີ່ຮຽບຮ້ອຍ. ອັນເພິ່ນເຜົາຕອນນີ້ແມ່ນອັນນັ້ນຫວາ ຫຼໍ່ອັນແທ່ງທອງໄວ້ຖ້າຫວາ? ບໍ່ ເບົາ ເບົາຕິ? ໂອ້ ເອີ ອັນນີ້ກຳລັງຫຼໍ່ເປັນເບົາແມ່ນບໍ່? ເອີ ຫຼໍ່ເປັນເບົາພີ່ນ້ອງ ກຳລັງຫຼໍ່ເບົາໄວ້ຖ້າພີ່ນ້ອງ ຈົນຮອດພຸ້ນແຫຼະ ວັນທີ 8 ເດືອນ 3 2026 ເພິ່ນກໍຈະໄດ້ມີການຫຼໍ່ທອງ ເອົາທອງເຮົາແຫຼະມາຫຼໍ່ ແລ້ວກໍຖອກເຂົ້າພີ່ນ້ອງ. ນີ້ທ່ານຜູ້ຊົມທີ່ເຫັນ ເພິ່ນກໍໄດ້ມີການກະກຽມຮຽບຮ້ອຍ ແລະ ໃນຈຸດນີ້ຄື ນີ້ກໍຈະເປັນພະພຸດທະເຈົ້າ ເປັນພະປະຈຳວັນເສົາທີ່ມີພະຍານາກເຈັດຫົວຢູ່ໃນສ່ວນເທິງ. ອໍ ຈະເປັນສັດທາ ສັດທາຄອບຄົວທ້າວສຸກສະດາ ໂພທິວັນ ສ້າງໃນປີ ພ.ສ. 2555 ຫຼືວ່າ ຄ.ສ. 2012 ຖືວ່າສຳເລັດໄປແລ້ວ 14 ປີຜ່ານໄປພີ່ນ້ອງ. ນີ້ ຕອນນີ້ກໍເປັນປີ 2026 ໃນສ່ວນເບື້ອງນັ້ນກໍຈະເປັນ ເພິ່ນກຳລັງກໍ່ສ້າງສິມພີ່ນ້ອງ ຢູ່ໃນຊ່ວງກໍ່ສ້າງສິມ. ອໍ ສ້າງສິມ ເພິ່ນກຳລັງຫຼໍ່ເບົາເດ້ພີ່ນ້ອງ ຫຼໍ່ເບົາ ຫຼໍ່ເບົາພະພຸດທະຮູບ. ນີ້ເພິ່ນຫຼໍ່ເບົາ ເພິ່ນເປົ່າອົກຊີເຂົ້າໄປໃນ ເປົ່າ ຈູດອົກຊີ. ມື້ນີ້ໄປເບິ່ງພີ່ນ້ອງ ນີ້ກໍຖືວ່າກໍສາມາດມາເຮັດບຸນ ກຳລັງຫຼໍ່ເບົາພີ່ນ້ອງ ຮ້ອນພີ່ນ້ອງ ຮ້ອນ ຮ້ອນ. ນີ້ເປົ່າອົກຊີໂປ້ໆເຂົ້າໄປໃນ. ຈຸດນີ້ກໍຄືທ່ານຜູ້ຊົມເຫັນວ່າເພິ່ນກໍຈະມີປ້າຍຢູ່ນີ້ແຫຼະພີ່ນ້ອງເອີຍ ເຊີນຊວນຜູ້ເປັນເຈົ້າພາບບູຊາທອງ ເພິ່ນກໍຈະມີລາຄາໃຫ້ເປັນທີ່ຮຽບຮ້ອຍ. ນັ້ນກໍຄືກິໂລ 600,000 ກີບ ຫຼືວ່າເຄິ່ງກິໂລລາຄາ 300,000 ກີບ. ເພິ່ນຈະເລີ່ມພິທີເວລາ 16 ໂມງ 00 ເປັນຕົ້ນໄປ ຂອງວັນທີ 8 ເດືອນ 3 ຫຼືວ່າເດືອນມີນາ 2026 ນັ້ນເອງພີ່ນ້ອງ ຢູ່ວັດໂພນສະອາດທີ່ຂຶ້ນກັບບ້ານໂພນສະອາດ ເມືອງທ່າແຂກ ແຂວງ ເອີຍ ບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນ ຢູ່ໃນຈຸດນີ້ພີ່ນ້ອງ ເພິ່ນກໍຢູ່ໃນຊ່ວງກຳລັງກໍ່ສ້າງສິມ. ຄອບຄົວໃດມີຈິດໃຈເຫຼື້ອມສັດທາ ຕ້ອງການເຮັດບຸນໂມທະນາ ກໍສາມາດມາໂມທະນາ ຖືວ່າໄດ້ພີ່ນ້ອງ ເຮັດບຸນເຮັດທານນຳກັນ. ນີ້ກໍໄດ້ເຂົ້າມາ ໃນສ່ວນເບື້ອງໃນ ຄືທ່ານຜູ້ຊົມເຫັນ ເພິ່ນກໍຢູ່ໃນຊ່ວງກຳລັງກໍ່ສ້າງ. ນີ້ຈະມີພະພຸດທະຮູບເພິ່ນອົງໃຫຍ່ ເພິ່ນເອົາເຂົ້າມາກ່ອນ ເຂົ້າມາແລ້ວເພິ່ນກໍໂບກ ຄ້າຍໆຄືວັດຈອມທອງຢູ່ເມືອງສີສັດຕະນາກພີ່ນ້ອງ. ຖ້າວ່າເຮົາກໍ່ແລ້ວ ແລ້ວເອົາພະເຂົ້າບໍ່ໄດ້ນີ້ ຖ້າເປັນອົງນ້ອຍເຂົ້າໄດ້ ອົງໃຫຍ່ແບບຊີ້ຈະເຂົ້າບໍ່ໄດ້. ເພາະສະນັ້ນເພິ່ນກໍຕ້ອງໄດ້ເອົາພະພຸດທະຮູບເຂົ້າມາໃນສ່ວນເບື້ອງໃນກ່ອນ. ຊ່ວງນີ້ເພິ່ນກໍໄດ້ມີການ ກຳລັງຊ່ວງກໍ່ສ້າງເດີພີ່ນ້ອງເດີ. ກໍຖືວ່າຄອບຄົວໃດມີເງື່ອນໄຂສະດວກ ຢາກໂມທະນາທານມາແຜ່ປັດໄຈ ກໍສາມາດມາໄດ້ພີ່ນ້ອງ ຢູ່ວັດບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ. ຕອນນີ້ຂ້າພະເຈົ້າກໍໄດ້ເອົາພາບໂດຍລວມພາຍໃນສິມໃຫ້ທ່ານຜູ້ຊົມທີ່ຢູ່ໃນຊ່ວງກໍ່ສ້າງນັ້ນເອງພີ່ນ້ອງ. ບັດນີ້ຈະອອກໄປທາງສ່ວນເບື້ອງນອກ ໃນສ່ວນເບື້ອງນອກ. ໂອ້ ໃນຈຸດນີ້ເພິ່ນກໍໄດ້ທາສີ ສີ ສີຄຳເນາະ ສັງເກດເປັນຄຳ ສວຍງາມພີ່ນ້ອງ ສີຄຳສວຍງາມ. ແລ້ວກໍຖືກຊ່ວງກຳລັງ ເພິ່ນກຳລັງຫຼໍ່ເບົາພະພີ່ນ້ອງເອີຍ. ນີ້ຂັ້ນຕອນການຫຼໍ່ພະກໍມີ ຄືທ່ານຜູ້ຊົມເຫັນນີ້ແຫຼະ ເຫັນບໍ່? ໃນສ່ວນນັ້ນກໍຈະເປັນກຸຕິ ເປັນກຸຕິ ແລະ ສ່ວນນັ້ນກໍຈະເປັນສາລາສາມັກຄີທຳ ຫຼືວ່າໂຮງທຳນັ້ນເອງ. ອໍ ກໍສາມາດເຂົ້າມາຮັບຊົມໄດ້ພີ່ນ້ອງ. ຍັງອີກສອງມື້ ມື້ນີ້ເປັນມື້ວັນທີ 6 ວັນສຸກທີ 7 ວັນເສົາທີ 8 ວັນອາທິດ ກົງກັບວັນແມ່ຍິງສາກົນນັ້ນເອງ. ເພິ່ນກໍຈະໄດ້ມີການຫຼໍ່ພະພຸດທະຮູບສອງອົງ. ກໍເພາະສະນັ້ນ ກໍຄອບຄົວໃດທ່ານໃດຢາກມາເຮັດບຸນເຮັດທານ ມາໂມທະນາ ມາເບິ່ງການຫຼໍ່ພະ ກໍສາມາດມາໄດ້. ນີ້ ກຽມເປັນທີ່ຮຽບຮ້ອຍພີ່ນ້ອງເອີຍ. ສາທຸ ສາທຸ ພວກຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນການຂັ້ນຕອນຕ່າງໆ ຄືທ່ານຜູ້ຊົມເຫັນຢູ່ໃນນີ້ແຫຼະ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາມາໃຫ້ທ່ານຜູ້ຊົມໄດ້ຮັບຊົມນັ້ນເອງ. ແທ້ຈິງແລ້ວ ການຫຼໍ່ພະພຸດທະຮູບ ແລ້ວກະເຈົ້າອະທິການວັດເນາະ ຄືທີ່ຜູ້ທີ່ລ່ວງລັບໄປແລ້ວ ເພິ່ນກໍໄດ້ມີການຫຼໍ່ໂຕ ຄືຜ່ານມາຫັ້ນກະ ຂ້າພະເຈົ້າກໍໄດ້ເຫັນໂຕຈິງໃນການຫຼໍ່ພະ ພະອາຈານໃຫຍ່ບຸນມາ ສິມມະພົມ ຢູ່ວັດບ້ານຝາຍຕອນນັ້ນຫັ້ນ ຄ້າຍຄືກັນພີ່ນ້ອງ. ກໍສາມາດໄປຮັບຊົມຍ້ອນຫຼັງການຫຼໍ່ພະ ຫຼໍ່ຮູບປັ້ນໄດ້. ນີ້ຂັ້ນຕອນຕ່າງໆຂອງເພິ່ນ ໂອ້ ບໍ່ທຳມະດາເດ້ພີ່ນ້ອງ ກວ່າຈະໄດ້ເດີ. ມາໃນສ່ວນເບື້ອງນີ້ນີ້ ສັງເກດພີ່ນ້ອງ ໃນເບື້ອງນັ້ນກໍຈະເປັນຫໍກອງສາມຊັ້ນ ນີ້ຄ້າຍໆຄືກັນ ຢາກຄ້າຍໆຄືກັນພີ່ນ້ອງ ທົ່ວໆໄປ ສາມຊັ້ນ ມີກະໂຫຼງ ມີກອງ ແລະ ມີລະຄັງນັ້ນເອງພີ່ນ້ອງ. ບາດນີ້ຈະຍ່າງອ້ອມໄປທາງເບື້ອງນີ້ ກໍຖືວ່ານີ້ ນີ້ກໍຈະເປັນຈຸດທີ່ວ່າເພິ່ນເຜົາທອງ ແລ້ວເພິ່ນກໍຖອກເນາະ ຢູ່ໃນນະ ຕັກແບບຄຸນະພີ່ນ້ອງ. ຫຼັງຈາກເປື່ອຍແລ້ວກໍເອົາໄປຖອກໃສ່ບ່ອນເບົ້າພະພຸດທະຮູບທີ່ເພິ່ນກຳລັງກະກຽມຢູ່ໃນຕອນນີ້. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ນີ້ທາງຂຶ້ນສາລາທຳ ຫຼື ໂຮງທຳນັ້ນເອງ ກໍຈະເປັນສາລາໂຮງທຳນະ ເປັນບ່ອນພໍ່ອອກແມ່ອອກ ອອກຕົນຍາດໂຍມມາເຮັດບຸນເຮັດທານເຂົ້າວັດຟັງທຳ ແມ່ນຢູ່ໃນຈຸດນີ້ແຫຼະ. ວັດໂພນສະອາດນີ້ກໍຈະມີສອງທາງເຂົ້າພີ່ນ້ອງ. ນີ້ຈະເປັນພະຍານາກ ໂອ້ ສວຍງາມ. ຕົກເດີ ຄົນນ້ອຍ ຄົນນ້ອຍ. ນີ້ກໍຈະມີເພິ່ນມາກະກຽມ ກະກຽມພີ່ນ້ອງ ກະກຽມຮຽບຮ້ອຍ. ຈະບໍ່ຂຶ້ນໄປສ່ວນເທິງພີ່ນ້ອງ ກະຄືແບບສາລາໂຮງທຳທົ່ວໄປ ກໍເລີຍວ່າເອົາແຕ່ໃນສ່ວນເບື້ອງນອກໃຫ້ທ່ານຜູ້ຊົມກໍແລ້ວກັນ. ນີ້ກໍຈະເປັນກຸຕິບໍພີ່ນ້ອງ ຈະມີກຸຕິ ຫ້ອງນ້ຳຄົບພຽບ. ນີ້ກໍຈະເປັນກຸຕິຂອງຄູບາ ເປັນບ່ອນນອນຂອງຄູບາພີ່ນ້ອງ ຢູ່ຈຸດນີ້. ບັດນີ້ຈະຍ່າງອ້ອມຮອບໄປທາງນີ້ບັດນີ້ພີ່ນ້ອງ ຈະຍ່າງອ້ອມຮອບໄປທາງເບື້ອງນັ້ນ ກໍໂຄ້ງໄປບ່ອນຈຸດສາລາເກົ່າບ່ອນນັ້ນ ແລ້ວກໍຈະໄດ້ກັບບ້ານພີ່ນ້ອງ. ຄືທ່ານຜູ້ຊົມພີ່ນ້ອງ ຮອດອັນນ່າ ມື້ເພິ່ນຫຼໍ່ພະພຸດທະຮູບຫັ້ນນະ ພະເຈົ້າຫັ້ນນະ ກໍຈະມີບາງຄອບຄົວທີ່ມີເງື່ອນໄຂເຮັດອັນນ່າ ໂຮງທານນະພີ່ນ້ອງເດີ ໃນມື້ນັ້ນເດີ ໃນວັນທີ 8 ເດືອນ 3 2026 ນັ້ນເອງ ເຊິ່ງເປັນມື້ເພິ່ນຈະໄດ້ເລີ່ມຫຼໍ່ພະພຸດທະຮູບຈຳນວນສອງອົງ ທີ່ວັດໂພນສະອາດ ບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອ້ ພີ່ນ້ອງ ໝາກອາໂວກາໂດ ເປັນຫຼາຍແທ້ໆ. ອໍ ເປັນປຸ່ມເລີຍນະ. ນີ້ກໍຈະເປັນກຸຕິເກົ່າພີ່ນ້ອງ ເປັນກຸຕິເກົ່າແຕ່ກີ້ພຸ້ນແຫຼະນີ້ ມາສັງເກດເບິ່ງໄມ້ເບິ່ງເສົາ ແຕ່ວ່າເພິ່ນກໍຮັກສາໄວ້ເປັນ ໄວ້ບ່ອນພາເຂົ້າພານ້ຳນີ້ ຈຸດນັ້ນ. ຍັງມີກຸຕິເກົ່ານີ້ ຊິເປັນສາລາ ສາລາເກົ່າພີ່ນ້ອງ ຈຸດນີ້ຈະເປັນສາລາເກົ່າແຕ່ກີ້ ເພິ່ນກໍຮັກສາໄວ້ໃຫ້ຄົນລຸ້ນໃໝ່ໄດ້ຮັບຊົມໄດ້ເຫັນນີ້ ກໍຖືວ່າມາສັງເກດພື້ນນີ້ກໍຍັງປູແປ້ນຢູ່ນີ້ ໂຕສວຍງາມບໍ່ພີ່ນ້ອງ. ບັດນີ້ຈະເອົາເປັນມຸມ 360 ອົງສາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ ໄປຢືນຢູ່ຈຸດນັ້ນເດີ. ສວຍງາມ. ຖືວ່າທີມງານຊ່ອງສະຫວັນບັນນາກໍໄດ້ເອົາພາບບັນຍາກາດທີ່ຢູ່ໃນຊ່ວງກຳລັງກໍ່ສ້າງສິມ ກໍ່ສ້າງສິມ ໃນປັດຈຸບັນໃນປີ 2026 ນີ້ ຕາມທີ່ຊ່ອງສະຫວັນບັນນາໄດ້ໄປເກັບບັນຍາກາດວັດຕ່າງໆມາໃຫ້ທ່ານຜູ້ຊົມ ທີ່ຢູ່ໃນຊ່ວງກຳລັງກໍ່ສ້າງສິມ ນັ້ນກໍຄືມີວັດຈອມທອງພີ່ນ້ອງ ວັດຈອມທອງຂຶ້ນກັບບ້ານສວນມອນ ເມືອງສີສັດຕະນາກ ນະຄອນວຽງຈັນ ກໍຢູ່ໃນຊ່ວງກໍ່ສ້າງສິມ. ວັດບ້ານໂພນສະອາດ ຂຶ້ນກັບບ້ານໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍຢູ່ໃນຊ່ວງກໍ່ສ້າງເຊັ່ນກັນພີ່ນ້ອງ. ນີ້ສວຍງາມບໍ່ພີ່ນ້ອງເອີຍ? ເຈົ້າລົດເຂົ້າມາບໍ່? ສະບາຍດີ ເຈົ້າລົດເຂົ້າມາບໍ່? ເຈົ້າ ດຽວຍ່າງລົດຈັກ. ໂອ້ ໂອ້ ຮ້ອນ ຮ້ອນ ປູ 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 ປູ. ດົນເຕີບ ດົນເຕີບ. ນີ້ ໂຕນີ້ພີ່ນ້ອງ ກໍຈະເປັນເຫຼັກທີ່ວ່າເວລາ ອັນນ່າ ເຜົາເງິນເນາະ ຢູ່ໃນທີ່ນັ້ນ ເພິ່ນກໍເອົາໂຕນີ້ມາໃສ່ ຍົກຂຶ້ນ ເທລົງໃນເບົາທີ່ເພິ່ນກະກຽມໄວ້ນີ້. ຮ້ອນ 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 ພີ່ນ້ອງເອີຍ. ສວຍງາມ ສວຍງາມ ກະກຽມເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເຜົາດ້ວຍອົກຊີເດີ ພີ່ນ້ອງເດີ ເບິ່ງ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ ການນຳສະເໜີວິດີໂອຕອນນີ້ຂໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ ຂໍລາກ່ອນ.